ອງປະຊຸມເປີດກວ້າງຄົບຄະນະບໍລິຫານງານພັກ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຄັ້ງທີ 2 ສະໄໝທີ 7 ໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນຕີ ສຸລິນະ ແກ້ວປະເສີດ ຄະນະປະຈຳພັກກະຊວງ ຮອງລັດຖະມົນຕີ ເລຂາຄະນະພັກ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະປະຈຳພັກ, ຄະນະຫ້ອງວ່າການ, ຄະນະພັກກົມ, ຫ້ອງພະນັກງານຫຼັກແຫຼ່ງຫ້ອງວ່າການເຂົ້າຮ່ວມ. ສະຫາຍ ພົນຕີ ສຸລິນະ ແກ້ວປະເສີດ ກ່າວວ່າ ກອງປະຊຸມຄະນະພັກຫ້ອງວ່າການກະຊວງມີຄວາມໝາຍຄວາມສຳຄັນທີ່ຕິດພັນກັບການຕີລາຄາໃນການຈັດຕັ້ງປະຕິບັດບັນດາມະຕິກອງປະຊຸມຂອງພັກໃນແຕ່ລະຂັ້ນ, ຂໍ້ກຳນົດ, ກົດລະບຽບຕ່າງໆທີ່ວາງອອກໃນແຕ່ລະໄລຍະ, ເວົ້າລວມເວົ້າສະເພາະໃນໄລຍະ 1 ປີຜ່ານມາ, ເປັນຕົ້ນແມ່ນການນຳພາຊີ້ນຳໃນແຕ່ລະຂົງເຂດວຽກງານວິຊາສະເພາະຂອງແຕ່ລະກົມຫ້ອງ ອ້ອມຂ້າງຫ້ອງວ່າການ ເພື່ອເປັນການສະຫຼຸບຕີລາຄາຄືນໃນການນຳພາຊີ້ນຳຂອງຄະນະພັກຫ້ອງວ່າການກະຊວງໃນ 1 ປີ, ເພື່ອຊອກໃຫ້ເຫັນດ້ານດີ, ດ້ານອ່ອນ, ສາເຫດ, ບົດຮຽນທີ່ຖອດຖອນໄດ້ ແລະ ກຳນົດທິດທາງແຜນການປີ 2026 ຢ່າງມີຈຸດສຸມ. ສະນັ້ນ, ບັນດາສະຫາຍຄະນະພັກແຕ່ລະຂັ້ນໄດ້ພ້ອມກັນສຸມສະຕິປັນຍາປະກອບສ່ວນຢ່າງມີຄວາມຮັບຜິດຊອບສູງ. ຈາກນັ້ນ, ໃນກອງປະຊຸມໄດ້ປະກອບຄຳເຫັນໃສ່ຮ່າງບົດສະຫຼຸບ ແລະ ຮັບຟັງການຊີ້ນຳ, ການສັງລວມເນື້ອໃນຂອງປະຊຸມ ແລະ ບັນຫາຄຳແນະນຳຕ່າງໆທີ່ຈຳເປັນຈາກປະທານກອງປະຊຸມ ເພື່ອແນໃສ່ປັບປຸງການນຳພາຊີ້ນຳ ລະບອບແບບແຜນວິທີເຮັດວຽກຂອງຄະນະພັກໃນຫ້ອງວ່າການແຕ່ລະຂັ້ນ, ກໍຄືເປັນການຍົກລະດັບຄວາມສາມາດຂອງຄະນະພັກ, ພະນັກງານນຳພາໃນຂົງເຂດວຽກງານນຳພາຊີ້ນຳຂອງພັກຢູ່ທົ່ວຫ້ອງວ່າການໃຫ້ດີຂຶ້ນເປັນກ້າວໆ.